ກອງປະຊຸມສະຫຼຸບວຽກງານຕິດຕາມກວດກາຄ້າຍຄຸມຂັງດັດສ້າງຂອງກົມຕິດຕາມກວດກາຄ້າຍຄຸມຂັງດັດສ້າງ ອົງການໄອຍະການປະຊາຊົນສູງສຸດ ປະຈຳປີ 2025 ແລະ ທິດທາງແຜນການປີ 2026. ກອງປະຊຸມຈັດຂຶ້ນທີ່ອົງການໄອຍະການປະຊາຊົນສູງສຸດ ພາຍໃຕ້ການເປັນປະທານຂອງທ່ານ ບົວລີ ເພັດມີໄຊ ຫົວໜ້າກົມຕິດຕາມກວດກາຄ້າຍຄຸມຂັງດັດສ້າງ, ມີອົງການໄອຍະການປະຊາຊົນໃນທົ່ວປະເທດເຂົ້າຮ່ວມທັງເຊິ່ງໜ້າ ແລະ ທາງໄກ. ທ່ານນາງ ເພັດພູວອນ ແສນສີ ຮອງຫົວໜ້າກົມຕິດຕາມກວດກາຄ້າຍຄຸມຂັງດັດສ້າງ ໄດ້ຜ່ານບົດສະຫຼຸບປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ເຊິ່ງຍົກໃຫ້ເຫັນຜົນສຳເລັດດ້ານດີ, ດ້ານອ່ອນ ແລະ ຂໍ້ຄົງຄ້າງ ທີ່ຈະໄດ້ສືບຕໍ່ຈັດຕັ້ງປະຕິບັດແກ້ໄຂໃນຕໍ່ໜ້າ. ໃນໄລຍະ 1 ປີທີ່ຜ່ານມາ, ໄດ້ຮັບການລາຍງານ ແລະ ລົງຕິດຕາມກວດກາຕົວຈິງ ຮ່ວມກັບເຈົ້າໜ້າທີ່ຕຳຫຼວດຄຸມຂັງດັດສ້າງ ສາມາດສະຫຼຸບໄດ້ກໍຄື ຜູ້ຖືກຫາທັງໝົດ 6,306 ຄົນ, ຍິງ 789 ຄົນ. ໃນນີ້ມີຄະດີຢາເສບຕິດ 4,113 ຄົນ, ຍິງ 457 ຄົນ ແລະ ຄະດີທົ່ວໄປ 2,193 ຄົນ, ຍິງ 332 ຄົນ. ຜູ້ຖືກດັດສ້າງທັງໝົດ 933 ຄົນ, ຍິງ 47 ຄົນ ແລະ ນັກໂທດ 20,350 ຄົນ, ຍິງ 2,270 ຄົນ. ນອກນັ້ນຍັງມີນັກໂທດຜູ້ທີ່ມີການປະພຶດທີ່ດີ, ມີຄວາມກ້າວໜ້າໃນການດັດສ້າງຕົນເອງ, ໄດ້ຮັບນະໂຍບາຍການປ່ອຍຕົວກ່ອນກຳນົດໂດຍມີເງື່ອນໄຂ ແລະ ໄດ້ຮັບອະໄພຍະໂທດ, ຫຼຸດຜ່ອນໂທດ ແລະ ການອະໄພຍະໂທດປ່ອຍຕົວຕາມກົດໝາຍ ແລະ ລະບຽບການ ຈຳນວນ 3,534 ຄົນ, ຍິງ 465 ຄົນ. ນອກນີ້ ທ່ານ ເກດມະນີ ຈັນໄຕທິບ ຮອງຫົວໜ້າກົມຕິດຕາມກວດກາຄ້າຍຄຸມຂັງດັດສ້າງ ໄດ້ຜ່ານຮ່າງຄຳແນະນຳຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ກ່ຽວກັບການຕິດຕາມກວດກາຄ້າຍຄຸມຂັງດັດສ້າງຂອງອົງການໄອຍະການປະຊາຊົນພາກ, ເຊິ່ງຜູ້ເຂົ້າຮ່ວມກອງປະຊຸມໄດ້ມີການປະກອບຄຳຄິດຄຳເຫັນຢ່າງກົງໄປກົງມາ ດ້ວຍຄວາມຮັບຜິດຊອບສູງ ເພື່ອເຮັດໃຫ້ຄຳແນະນຳດັ່ງກ່າວມີເນື້ອໃນຄົບຖ້ວນສົມບູນ. ໃນຕອນທ້າຍກອງປະຊຸມ, ທ່ານ ບົວລີ ເພັດມີໄຊ ໄດ້ມີຄຳເຫັນ ແລະ ຊີ້ນຳຕໍ່ກອງປະຊຸມຄື ໃຫ້ຖືເອົາວຽກງານການເມືອງນຳພາແນວຄິດເປັນກົກ ໃນການສຶກສາອົບຮົມໃຫ້ພະນັກງານລັດຖະກອນໃນຄວາມຮັບຜິດຊອບຂອງຕົນຢ່າງເປັນປົກກະຕິ, ມອບໃຫ້ຄະນະພັກ, ຄະນະນຳແຕ່ລະຂັ້ນເອົາໃຈໃສ່ຊີ້ນຳນຳພາ ກ່ຽວກັບການປະຕິບັດໜ້າທີ່ວຽກງານຕິດຕາມກວດກາຄ້າຍຄຸມຂັງດັດສ້າງ ໂດຍມີການປະສານສົມທົບກັບພາກສ່ວນກ່ຽວຂ້ອງ ເພື່ອເຮັດໃຫ້ວຽກງານດັ່ງກ່າວມີຜົນສຳເລັດຕາມຄາດໝາຍທີ່ວາງໄວ້. ມອບໃຫ້ຄະນະຮັບຜິດຊອບຮີບຮ້ອນປັບປຸງຄືນເນື້ອໃນຂອງຄຳແນະນຳສະບັບດັ່ງກ່າວ ໃຫ້ມີເນື້ອໃນຄົບຖ້ວນຕາມການປະກອບຄຳເຫັນຂອງຜູ້ແທນທີ່ເຂົ້າຮ່ວມກອງປະຊຸມ ເພື່ອນຳສະເໜີຕໍ່ທ່ານຫົວໜ້າອົງການໄອຍະການປະຊາຊົນສູງສຸດລົງນາມປະກາດໃຊ້ ແລະ ຈັດຕັ້ງປະຕິບັດໃນຕໍ່ໜ້າ.